ມື້ນີ້ເຮົາຊິໄປໃສນະ? ໄປຕັດຫຼັກ ໄປຕັດຫຼັກຮົ້ວ ເອີຍ ຫຼັກຮົ້ວ ໄປຕັດຫຼັກອັນ ຫຼັກເສົາກະຕູບ ເສົາກະຕູບເນາະ. ໂດຍ ເຮົາກໍໄດ້ໃຫ້ຄົນພື້ນທີ່ເພິ່ນໄປຕັດ ແລ້ວເຮົາກໍຊິຕາມໄປເບິ່ງວ່າເພິ່ນຊິຕັດເອົາຈັກອັນເນາະ ພີ່ນ້ອງເນາະ. ໃຫຍ່ເນາະ ເຮົາທຳມະດາ ເດ້ ເຮົາເອົາຕະປູດງໍມັນເທິງນີ້ ຕັດອາຄານນີ້ກໍໄດ້ນີ້ ແຕ່ຕົວນີ້ກໍບາກເອົານີ້ກໍໄດ້ນີ້ ບາກເອົາເນາະ. ໃຜຊິບາກເອົາບໍ່? ບໍ່ ໃຫ້ເຈົ້າບາກເລີຍກໍໄດ້. ມາເດີ ລອງເດີ ອອກ ອອກ. ອຸ້ຍ ລົ້ມໄປວ່າຊັ້ນນີ້ ພີ່ນ້ອງເອີຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ ສະບາຍດີ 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 FC ທຸກຄົນເນາະ. ສະບາຍດີ ບໍ່ວ່າຈະເປັນຝັ່ງໄທ ແລະ ຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ເອົາ ອາເບີຍ ສະບາຍດີພໍ່ໆແມ່ໆຢູ່ທາງເມືອງນອກ. ເອົາ ສະບາຍດີພໍ່ໆແມ່ເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ. ມື້ນີ້ເຮົາຊິໄປໃສນະ? ໄປຕັດຫຼັກ ໄປຕັດຫຼັກຮົ້ວ ເອີຍ ຫຼັກຮົ້ວ ໄປຕັດຫຼັກອັນ ຫຼັກເສົາກະຕູບ ເສົາກະຕູບເນາະ. ໂດຍ ເຮົາກໍໄດ້ໃຫ້ຄົນພື້ນທີ່ເພິ່ນໄປຕັດ ແລ້ວເຮົາກໍຊິຕາມໄປເບິ່ງວ່າເພິ່ນຊິຕັດເອົາຈັກອັນເນາະ ພີ່ນ້ອງເນາະ. ກະຊິ ຕອນນີ້ກໍຢູ່ໃນເຮືອນເນາະ ເພື່ອອັນໃນພື້ນທີ່ເພິ່ນນີ້ແຫຼະ ພີ່ນ້ອງເອີຍ, ພື້ນທີ່ທີ່ວ່າປຸກເສັດແລ້ວ. ເປັນຈັ່ງໃດ ງາມບໍ່ພື້ນທີ່? ໂດຍ ດີໃຈເນາະ. ໂດຍ ດີໃຈ ດີໃຈ. ເອົາ ແນມເບິ່ງກ້ອງນຳແດ່. ດີໃຈເນາະ ພີ່ນ້ອງເນາະ. ກໍຄືວ່າເບົາຫຼ້າກັບເບີຍກໍຊິໄດ້ໄປເບິ່ງໃນບ່ອນເພິ່ນຕັດອັນເສົາກະຕ໊ອບເນາະ. ໂດຍ ແລ້ວກໍຊິເຂົ້າໄປຢູ່ໄຮ່ຢູ່ນາເພິ່ນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ເອົາ ທຸກຄົນ ຝາກທຸກຄົນໄປຕິດຕາມ ແລະ ຮັບຊົມກັນຕໍ່ໄປເນາະ. ຄືວ່າມື້ອື່ນເນາະ ເຮົາຊິໄດ້ຍໍກະຕ໊ອບເນາະ. ໂດຍ ເປັນອັນເລີກງາມຍາມດີ ພີ່ນ້ອງເອີຍ, ກໍເປັນອັນອອກໃໝ່ 1 ຄ່ຳ ພີ່ນ້ອງເອີຍ, ອອກໃໝ່ 1 ຄ່ຳ ເພາະວ່າມື້ນີ້ກໍເປັນສິນດັບເນາະ, ດັບມື້ນີ້ເນາະ. ໂດຍ ກໍອອກໃໝ່ 1 ຄ່ຳ ພີ່ນ້ອງເອີຍ, ເດືອນ 5 ພີ່ນ້ອງເອີຍ, ກໍຈະໄດ້ຍໍກະຕ໊ອບຂອງເພິ່ນ ຂອງນ້ອງອາເບີຍ ພີ່ນ້ອງເອີຍ. ແລ້ວກະເປັນເລີກງາມຍາມດີ ມື້ງາມຍາມດີ ພີ່ນ້ອງເອີຍ, ເພາະວ່າທາງແມ່ເພິ່ນ ແມ່ຈາກ USA ວ່າໃຫ້ເອົາວັນທີ 1 ເພິ່ນວ່າເປັນເລີກງາມຍາມດີເນາະ ພີ່ນ້ອງເນາະ. ເອົາ ໂອເຄ ເຮົາຊິໄດ້ໄປເບິ່ງບ່ອນເພິ່ນຕັດໄມ້ເລີຍ ພີ່ນ້ອງ ວ່າຊິເປັນຈັ່ງໃດ. ໂອເຄ ໄປພໍ້ກັນເລີຍ. ຄົນ ເບົາຫຼ້າກໍເດີນທາງມາຮອດອັນເຈົ້າຂອງຖຽງ ບ່ອນເພິ່ນທີ່ຕັດໄມ້ໃຫ້ທາງອາເບີຍ ພີ່ນ້ອງເອີຍ. ກໍຄືວ່າຕ່າງຈ້າງຕ່າງຫາຕ່າງວານເພິ່ນເນາະ ພີ່ນ້ອງ. ເພິ່ນກໍແປງລົດໄຖແຫຼະ ວ່າຊິໄປເອົາໄມ້ມາໃຫ້ເຮົາ. ເຮົາຊິສອບຖາມເພິ່ນເລັກນ້ອຍ ພີ່ນ້ອງເອີຍ. ໂອ້ ເພິ່ນກໍເຮັດເຮືອນລົດໄຖ ພີ່ນ້ອງເອີຍ, ສ້ອມເຮືອນລົດໄຖ. ເປັນແນວໃດເຮືອນລົດໄຖ? ເພ ບໍ່ຢາກດີປານໃດ ບໍ່ຢາກດີປານໃດເນາະ. ເອີ ເຮົາກໍສອດໄມ້ໃສ່ ໄມ້ສີ່ເສົາເອງ ພີ່ນ້ອງເອີຍ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂອ້ ສະບາຍດີ. ມື້ນີ້ກະເຂົ້າໂຄກພຸ້ນແຫຼະເນາະ ຫາຕັດໄມ້ເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເຮົາກໍຊິໄດ້ຫາເພິ່ນຫັ້ນແຫຼະ, ກໍຊິຕາມໄປເບິ່ງເພິ່ນ ແລ້ວກໍໄປຫຼິ້ນນຳເພິ່ນກໍວ່າແມ່ນ ພີ່ນ້ອງເອີຍ ວ່າເພິ່ນຕັດແຖວໃດ ພີ່ນ້ອງເອີຍ. ແລ້ວກໍມາກັບອາເວີຍນຳແດ່ ພີ່ນ້ອງເອີຍ. ເຈົ້າ ເຈົ້າ. ອ່ະ ເນາະ ພີ່ນ້ອງ ນີ້ ອາເບີຍກໍມານຳ ພີ່ນ້ອງເອີຍ. ຊິໄປເບິ່ງເພິ່ນເນາະ ເບີຍເນາະ. ໂດຍ. ເອົາ ພີ່ນ້ອງເອີຍ ນີ້ຖຽງໄຮ່ຖຽງນາເພິ່ນ ພີ່ນ້ອງເອີຍ. ປາໂຕ ໝູເຫັດເປັດໄກ່ມີເບິດ ແບ້ ອາເລຍຕາແກ້ງເພິ່ນວ່າ ມີຄົບເບິດ. ລູກແບ້ນີ້ແຝດສາມບໍ່ນີ້? ຫຶ? ແມ່ນແຫຼະ ແຝດສາມເລີຍ. ເອີ ໂອ້ ຄືມັນຊິອອກດົກອອກໜາແທ້ ພີ່ນ້ອງເອີຍ. ແບ້ເພິ່ນນີ້ ແບ້ເຈົ້າຂອງຖຽງເພິ່ນນີ້ ອອກດົກອອກໜາເພິ່ນນີ້ ພີ່ນ້ອງເອີຍ. ອ່ະ ນີ້ ເພິ່ນກໍແປງເຮືອນລົດໄຖຢູ່ ພີ່ນ້ອງເອີຍ. ອອກມາພີ້ກະໂຄກ ພີ່ນ້ອງເອີຍ ເປັນໂຄກເປັນດົງ ເປັນໂຄກເປັນປ່າ ພີ່ນ້ອງ. ເພິ່ນກໍກິນນ້ຳ ໂອ້ ນ້ຳກິນເພິ່ນ ໂອ້ ໃສຢູ່ເນາະ. ເອົາມາແຕ່ໃສນ້ຳກິນນີ້? ເບິ່ງ ກິນນ້ຳແດ່ຈັກກຶກຈັ່ງໃດ. ອ່ະ ພີ່ນ້ອງເອີຍ ໂອ້ ມີຍຸງນຳ. ແຊບຢູ່. ເອົາ ພີ່ນ້ອງເອີຍ ທາງຊ່າງເພິ່ນກະເລີ່ມລົງມືຕັດເຮັດໄມ້ກະຕ໊ອບ ໄມ້ກະຕ໊ອບອາເບີຍ ພີ່ນ້ອງເອີຍ. ມັນຢາກໃຫຍ່ໂພດ ເອົາທຳມະດາ. ແບບນີ້ເນາະ. ເອົາສີ່ເສົາ. ເອົາແບບນັ້ນເລີຍບໍ່? ມີງ່າຄືກັນບໍ່? ມີງ່າກໍໄດ້. ຢາກໄດ້ງ່າບໍ່? ເອົາເຮັດ. ເອົາ ເອົາ ພີ່ນ້ອງ ໄມ້ເພິ່ນບໍ່ອຶດ ພີ່ນ້ອງເອີຍ ນີ້ ເພິ່ນກໍຊິຕັດອາສາແກ່ໄປໃຫ້ອີກເນາະ. ຕັດໄມ້ກະຕ໊ອບໃຫ້ທາງອາເບີຍ ພີ່ນ້ອງເອີຍ. ຕົວນັ້ນແຫຼະ. ນັ້ນແຫຼະ. ອັນນີ້ກໍເອົາສ່ຳນີ້ແຫຼະ. ນີ້ຄືງາມມາກຊິ ເຮົາແຄ່ຕັດນີ້. ຮະ? ນີ້ງາມມາຊິກໍໄດ້ນີ້. ໂອ້ຍ ມັນນ້ອຍໂພດ. ນີ້ເອົາຊິ. ເຫັນບໍ່? ເພິ່ນກຳລັງຊິຕັດຢູ່ພີ່ນ້ອງເອີຍ. ອ້າວ ລົ້ມ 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 ລົ້ມ. ໃຫຍ່ພໍແລ້ວເນາະ. ໃຫຍ່ເນາະ. ເອົາທຳມະດາ ເອົາເດ້ ເອົາຕະປູດງໍມັນເທິງນີ້ ຕັດອາຄານນີ້ກໍໄດ້ນີ້. ແຕ່ຕົວນີ້ກໍບາກເອົານີ້ກໍໄດ້ນີ້ ບາກເອົາເນາະ. ໄປຊິບາກເອົາບໍ່? ບໍ່ ໃຫ້ເຈົ້າບາກເລີຍກໍໄດ້ ໃຫ້ເປັນສີ່ຫຼ່ຽມຫັ້ນເດ້ ພໍໄດ້ໃສ່ຄອນໄວ້ຊື່ເດ້. ເຮົາຝັງດິນລົງໄປກໍປະມານນີ້ນີ້. ແລ້ວຂຶ້ນມາປະມານບາກຄອນມາໃສ່ນີ້ນະ. ຈັກແມັດ? ປະມານນັ້ນແຫຼະ ແລ້ວກໍໄດ້ເດ້. ເບິ່ງ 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 ບໍ່ສັ້ນບໍ່ ບໍ່ຕ່ຳບໍ່? ເບິ່ງ ແຕ່ມັນຕ່ຳ ເອົາຂຶ້ນໄປອີກໜ້ອຍໜຶ່ງ. 3 ແມັດພໍ. ນີ້ແລ້ວເຮົາຊິເຮັດຄອນມັນຢູ່ນີ້ ນີ້ ເອົາຄົມໄປ ເອົາ ພີ່ນ້ອງເອີຍ 3 ແມັດພຸ້ນສຸດພຸ້ນ. ບໍ່ ອັນນັ້ນກໍໄດ້ອີກອັນໜຶ່ງຫັ້ນເດ້ ໄດ້ອີກເສົາໜຶ່ງກໍເທິງຫັ້ນ. 2 ແມັດ. ນີ້ ເວລາເຮົາຖົມລົງໄປນີ້ ນີ້ເຮົາຖົມປະມານນີ້. ແລ້ວກໍເຮົາບາກກັນ ແລ້ວເຮົາເອົາໄມ້ກາດເດ້. ແມ່ນບໍ່? ເລະນະ. 3 ແມັດ. ຕັດຫັ້ນແຫຼະ ອັນນັ້ນ. ແລ້ວກໍຕົວນີ້ກໍໄດ້ເດ້ ໄດ້ເດ້ ບ່າມັນເນາະ. ຕັດເອົານີ້ ແລ້ວກໍເອົາຜູ້ສຸດເລີຍ ເອົາ 3 ແມັດນີ້ ໄດ້ບ່າມັນແຫຼະອັນໜຶ່ງ. ອັນບັກເອົາໄດ້. ນັ້ນແຫຼະ. ເຮົາເຮັດບ່າມັນຕົວນະ. ບໍ່ເອົາອີກບ່ານີ້. ຮະ? ຕົວນີ້ມັນບໍ່ມີແລ້ວ. ຮະ? ເຈົ້າຊິບັກເອົາ. ອໍ ຊັ້ນກໍໃຫ້ເຈົ້າບາກເລີຍກໍໄດ້ຊະ ວັດສະເໝີກັນລະບາກເລີຍ. ບາກເປັນອັນນັ້ນເດ້. ໄປອັນນັ້ນຢູ່ພຸ້ນ. ເອີ ໄປປະກົບ ເອົາໄມ້ທີ່ເຮົາຕັດໄປປະກົບຕອກຕະປູໃສ່ເລີຍ. ອໍ ປະມານນັ້ນແຫຼະ. ໂອ້ ພີ່ນ້ອງເອີຍ ໄມ້ເພິ່ນຫຼາຍ. ໄມ້ຈິກ ພີ່ນ້ອງເອີຍ. ພີ່ນ້ອງ ອາກາດຮ້ອນ ລະວັງ ລະວັງເດີ ບໍ່ຫັກ ບໍ່ຫັກ. ເປັນເລື່ອງຢູ່ ໂຕຢູ່ຄິດສະບາຍ ສະບາຍ ສະບາຍ. ກໍຄືວ່າເປັນມື້ອື່ນເນາະທຸກຄົນ ເຮົາຊິໄດ້ເຮັດກະຕັອບໃຫ້ເພິ່ນເນາະ. ມື້ນີ້ກໍເປັນມື້ວັນສິນພີ່ນ້ອງເອີຍ ສິນດັບ ເຮົາກະກຽມໄມ້ໄວ້ເນາະ. ໄດ້ໂຕໜຶ່ງແຫຼະ ອັນນັ້ນກໍໄດ້ ອັນໜ້າເຈົ້າຫາ. ເອີ ນີ້ ນີ້ ໂຕນີ້ກໍໄດ້ນີ້. ເອີ ນີ້ ໂຕນີ້ກໍໄດ້ແຫຼະນີ້. ເອີ ອັນນີ້ນ້ອຍສ່ຳນີ້ແຫຼະ. ວ້າວ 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 ອຸ້ຍ ຕາຍ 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 ພີ່ນ້ອງເອີຍ. ບໍ່ແລະ ບໍ່ແລະກໍບາກບ່າມາໃຫ້ເດີ ບາກບ່າມາໃຫ້ແດ່. ເອີ ເຮົາເອົາມາສີ່ລຳ ແລ້ວເຮົາມາລຽງກັນ ແລ້ວບາກບ່າໄວ້ເລີຍເນາະ. ພີ່ນ້ອງເອີຍ ນີ້ກະຕັອບ ມາຈັບໃຫ້. ໂອ້ ເອົາ ດຶງໄປໄດ້. ປັກທຸ່ງ 3 ແມັດເທົ່ານັ້ນບໍ່? ເອີ 3 ແມັດ ແລ້ວເຮົາກະບາກບ່າມັນປະມານນີ້ເດີ ເດີ ສ້າງເນາະ ປະມານນີ້ເນາະ ເພາະເຮົາຊິຖົມດິນຕົວນັ້ນ. ເອີ ຈະບາກພະນົກ ບາກນີ້ ຄືວ່າໄມ້ເພິ່ນນີ້ບໍ່ອຶດເນາະ. ອໍ ເອີ ນີ້ ເອົາຊ່ຳນີ້ແຫຼະນີ້. ເອີ ບໍ່ເອົາໃຫຍ່ປານໃດ ເອົາຊ່ຳນັ້ນແຫຼະ. ຍັງອີກສອງຕົ້ນເນາະພີ່ນ້ອງເນາະ. ນັ້ນແຫຼະ ພໍດີງາມນີ້. ໄມ້ຄານມັນສ່ຳນີ້ແຫຼະ ໄມ້ຄານ. ເອົາເຮັດຄານມັນ ຄານມັນອີກ ເຈົ້າອີກອັນເລີຍ. ຄານມັນກໍ 4 ເຊັນ 5 ເຊັນເດີ ຄານມັນເດີ ເອົາໄມ້ທຳມະດາ ສ່ຳນັ້ນກໍໄດ້. ຄານນີ້ສ່ຳນີ້ກໍໄດ້ນີ້. ພີ່ນ້ອງເອີຍ ໄມ້ເພິ່ນຫຼາຍໆເນາະ ມີແຕ່ໄມ້ຈິກໄມ້ຮັງ. ເຮີ້ຍ ເຮີ້ຍ ມາເດີ ມາເດີ ອອກ ອອກ. ອຸ້ຍ ລົ້ມໄປວ່າຊັ້ນນີ້ພີ່ນ້ອງເອີຍ. ປັບອາກາດອັນຕະລາຍ. ນີ້ພີ່ນ້ອງເອີຍ ໄມ້ກໍ ໂອ້ຍ ຫຼາຍພີ່ນ້ອງເອີຍ ໄມ້ເພິ່ນ ອາກາດກໍຮ້ອນໃນມື້ນີ້ເນາະ ທັງຊ່າງຫາໄມ້ໃຫ້ກໍສຸດຍອດພີ່ນ້ອງເອີຍ ໄມ້ເພິ່ນນີ້ ຕັ້ງວ່າຫຼາຍອີ່ຫຼີ ມີແຕ່ໄມ້ງາມໆເນາະ. ຫຼັກຮົ້ວນີ້ ຕັດຢູ່ບໍ່ຫຼັກຮົ້ວນີ້? ບໍ່ໄດ້ຊິມາສັ່ງຫຼັກຮົ້ວນຳຊຸເພິ່ນພີ່ນ້ອງເອີຍ. ໂອ້ ລຳນັ້ນໄດ້ ໄດ້ ໄດ້ ເອົາໂລດ ງາມແຫຼະ ງາມແຫຼະ. ບໍ່ໄດ້ຫຼັກຮົ້ວ. ຮະ? ໄດ້ ບໍ່ໄດ້. ບໍ່ໄດ້ ອັນວ່າແລ້ວຈະຊິສັ່ງນຳຫຼັກຮົ້ວເຂົາ ມັນມີງົບເຂົາ. ເອົາລະ ແມ່ນຫຍັງ? ສອງ ສາມ ເດີ ຜົວ. ສ່ວນມາກໄມ້ແຖວນີ້ມັນຈະບໍ່ອຶດພີ່ນ້ອງເອີຍ ແລ້ວເພິ່ນຊິຕັດເຮັດເປັນຟືນລົງເຕົາຫຼາຍກວ່າເນາະ. ມີແຕ່ໄມ້ຈິກບໍ່ເຮັດຟືນເນາະ ເຮັດເຕົາໃດ. ອໍ ໂຕ ພີ່ນ້ອງ ໄມ້ເຮົາລະນີ້. ຮະ? ໄມ້ເຮົາລະ ໄມ້ເຈົ້າເນາະ. ສ່ວນຫຼາຍເອົາແຕ່ໄມ້ນີ້ບໍ່ລົງເຕົາຫະ. ອໍ ນີ້ແຫຼະເຂົາເອົາລົງ ໄມ້ຈິກພີ່ນ້ອງເອີຍ ໄມ້ຈິກ ໄມ້ຮັງ ໄມ້ອັນນີ້ ໂອ້ ມີແຕ່ໄມ້ແກ່ນ ນີ້ແດ່ນະ ໄປໃຫ້ລາວ. ໂທ້ ຂອງເຈົ້າຫຼາຍເນາະ ແດນເນາະ. ໄປກິນນຳລາວ. ເອົາລົດໄຖມາເກັບເອົາເນາະ ແລ້ວກໍໄປລຽງກັນ ແລ້ວກໍບາກທີດຽວເນາະ ບາກບ່າມັນ ໄມ້ໂຕນັ້ນເດ້. ເອົ້າ ຈັກໂຕ? ປະມານ ທາງລ່າງນີ້ສີ່ໂຕ ທາງເທິງສອງ ທາງເທິງ ສາມ ທາງເທິງກະສີ່ ໃຊ້ທາງລ່າງສີ່ໂຕ ແລ້ວເຮົາເຮັດເປັນສີ່ຫຼ່ຽມເດ້. ເຮົາກາບເປັນສີ່ຫຼ່ຽມ ເອົາອີກໂດນເລີຍ ສີ່ ໄລ່ຈະເປັນ ໄລ່ໂນນໄລ່ງົບ ໄລ່ເອົາ ນີ້ໆ ເອົາໂຕນີ້ໄດ້ດອກ ໄມ້ໂຕນີ້ ເຮົາບໍ່ເອົາໃຫຍ່ກໍໄດ້ ເອົາສ່ຳດ້າມສ່ຳແຂນ ນີ້ ໄມ້ໂຕນີ້ ກົມໆ ນີ້ ໄມ້ກົມສ່ຳແຂນນີ້ນະ ນີ້ ຈັກແມັດ ບາດນີ້ລວງ ນີ້ໆໆ ສ່ຳນີ້ນີ້ ໂຕນີ້ນີ້ ເຮົາກໍຊິໄປເອົາປະມານນັ້ນ ບໍ່ຫຼາຍດອກ ເອົາບໍ່ຫຼາຍ ບໍ່ຫຼາຍ. ນີ້ ໄປເຈົ້າ ເຈົ້າກະວ່າກະຕ໊ອບນີ້ ເຮົາຊິເຮັດຈັກແມັດດີວະ? ເອົ້າ ເຈົ້າຄິດເບິ່ງດູຊະ. ອ້າວ ບໍ່ຕ້ອງເຮັດກວ້າງເດ້ ປະມານ 2 ຄູນ 3 ປະມານນີ້ແຫຼະເນາະ. ເອົາ 2 ຄູນ 3 ກະຕ໊ອບຊື່ໆ ເນາະ ເວາະກາງເລີຍນີ້. ເອົາ ອັນນີ້ບ່າວຫຼ້າ ໄດ້ຄົບກັນກໍເອົາແຫຼະ. ນ້ອຍໆ ນີ້ ເອົາໄດ້ເບິດເລີຍຫວາ? ໄປເບິ່ງນຳເພິ່ນດູ ເຈົ້າມັກບໍ່ໄດ້ ໄປ ເຈົ້າຄິດພາບອອກຢູ່ບໍ່? ນີ້ນະ ເອົາເລີຍ ແລ້ວເຮົາກໍຈະໄລ່ລວມເລີຍເນາະ. ໄດ້ແລ້ວນະ ນີ້ໆ ໄມ້ຕົວນັ້ນກໍໄດ້ ນີ້ຮະ ເອົາສີ່ແລ້ວ ໂຕໜຶ່ງໄມ້ຕະ. ຕີແລ້ວກໍພໍ ອັນນີ້ເຄື່ອງຕີໄດ້ບໍ່? ອັນນີ້ເຄື່ອງມັນ ລະວັງຫົວເດີ. ເອົາ ຕົວນີ້ກໍເອົາໂລດນີ້ ນີ້ໆ ກົມສ່ຳນີ້ແຫຼະ ໄມ້ນີ້ ເອົາສ່ຳນີ້ກໍໄດ້ນີ້. ເອົາຄວາມຍາວນີ້ກະປະມານ ເຮົາຊິເອົາກວ້າງເທົ່າໃດ? ເອົາ 2 ແມັດເນາະ ກະຕ໊ອບເນາະ ເອົາພໍນອນໄດ້ເນາະ. ກໍກວ້າງເຕີບແລ້ວ ເພື່ອເອົາໄວ້ເຄື່ອງຂອງເດ້ ລຸງນີ້ 3 ແມັດ. 2 ຄູນ 3 ເນາະ. ຈະຕັດໄວ້ຊັ້ນເດີ ຈະຕັດໃຫ້ຂ້ອຍສ່ຳນັ້ນແຫຼະ 2 ຄູນ 3 ເມື່ອເຮົາກໍປະກອບເລີຍເນາະ. ເອົາ 2 ຄູນ 3 ພີ່ນ້ອງເອີຍ ປະກອບຕັ້ງມື້ນີ້ເດືອນດັບເຮັດຈັ່ງໃດ? ບໍ່ ແບບວ່າ ມື້ອື່ນ ມື້ອື່ນ ມື້ອື່ນພຸ້ນແຫຼະ ມື້ອື່ນຈັ່ງໄດ້ປະກອບ. ມື້ອື່ນຈັ່ງຊິປະກອບເອົາ. ຮະ? ເອົາກ່ອນ ກ່ອນ ລາຄາກໍເລີ່ມເຮັດ ພໍທຳໄປ ມາບາບນຸ່ນນະ. ແບບວ່າ 2 ຄູນ 3 ຫັ້ນນະ ອັນຂ້າງໜຶ່ງ ອັນຄວາມຍາວ ອັນ 2 ແມັດເນາະ ແລະຂ້າງໜຶ່ງຄວາມຍາວອີກ 3 ແມັດຊີ້ນະ ຄວາມກວ້າງຄວາມຍາວນະ ແຕ່ວ່າສ້າງ ພີ່ນ້ອງເອີຍ. ໂຕນີ້ຕ້ອງໃຊ້ຈັກໂຕເຈົ້າອະ? ຄິດດູສາມ ໂຕນີ້ສີ່ເລີຍ ທາງກາງມາອີກເດ້ເນາະ ທາງກາງມັນອີກສອງສາມພຸ້ນແຫຼະເນາະ. ແລ້ວເຮົາໄດ້ກາດກາງອີກພີ່ນ້ອງເອີຍເນາະ. ລະວັງ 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 ໂອ້ຍ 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 ຕົກສາມປ້ອມ. ຕົ້ນຂາມປ້ອມ ນີ້ໆ ລຳນັ້ນກໍໄດ້ເດ້ ນ້ອຍໆນະ ນັ້ນ ນີ້ໆ ນີ້ໆ ເອົາກັບ ຍັງຈັກໂຕບັດນີ້ ແລ້ວໃຫ້ເພິ່ນປາກເລີຍ. ດຽວ ນີ້ພີ່ນ້ອງເອີຍ ໄມ້ຈິກສ່ວນຫຼາຍເນາະ. ໂອ້ ງາມອີ່ຫຼີພີ່ນ້ອງເອີຍ ຖ້າແມ່ນມັນເປັນແກ່ນນີ້ ເຮັດລາວຄົວນີ້ທົນຂະໜາດ ເຮັດເຮືອນເຮັດຊານ. ມັນເລີຍອາຍອອກ. ກໍລືມດອກ ມັນແລ້ວແຕ່ແລ້ວ ລືມດອກ. ນີ້ຄືໄມ້ກະຕ໊ອບຂອງອາເບີຍ ພີ່ນ້ອງເອີຍ ບໍລິຄັກເລີຍ. ເອີ ຜູ້ກໍມີຜູ້. ເຮົາໄດ້ ໄດ້ລຳນີ້ ໄດ້ຢູ່ນີ້ ເຮົາໄດ້ຕົວນັ້ນກໍໄດ້ເດ້ ຮະ ນີ້ ເຮົານີ້ກໍໄດ້ນີ້. ເອີ ເອົາໂລດນີ້ ເອີ ຕາຍແລ້ວ ຕາຍແລ້ວ ຕາຍກໍເອົາເຂົ້າໄປແກ່ນພຸ້ນ. ໂອ້ ຫຼາຍຕົ້ນນີ້ພີ່ນ້ອງເອີຍ ນີ້ໆໆ ຕົ້ນນັ້ນກໍໄດ້ ນີ້ໆໆໆ ເອີ ເອົາ ກໍຕ້ອງຊື້ນຳເພິ່ນພີ່ນ້ອງເອີຍ ໄມ້ກໍໄດ້. ລຳນີ້ກໍໄດ້ ຕົ້ນນີ້ ນີ້ ໄດ້ເລີຍນີ້ ໄດ້ລຳນີ້ກໍ ມັນຊື່ດີ. ຄວາມຍາວຫາ ອັນລຳໜຶ່ງຫາ 3 ເດີ ອັນຄວາມຍາວຫາ ຂ້າງໜຶ່ງ 3 ແມັດ ຂ້າງໜຶ່ງ 2 ແມັດ ແລ້ວວັດໃຫ້ເດີ ຕັດໃຫ້ເລີຍເດີ. ເອົາ ພີ່ນ້ອງເອີຍ ເດ້ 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 ນີ້ຕົ້ນນີ້ ນີ້ ເຫັນບໍ່? ນີ້ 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 ເອີ ເອົາເຮັດຄືເຮັດຄ້າງມັນຊື່ນະ. ເອີ ນີ້ ເອົາເລີຍນີ້. ມັນນ້ອຍໂພດ. ບໍ່ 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 ບໍ່ນ້ອຍ ບໍ່ນ້ອຍ ບໍ່ແຂງ ຄືຄ້າງມັນ ເພາະວ່າເຮົາເຮັດຊົ່ວຄາວຊື່. ເອີ ເອົາເດ້ ຜູ້ ລຳກໍຫຼາຍຢູ່. ເອົາໂລດ ເອີ ຕົວນີ້ກໍເອົາເລີຍນີ້ ກົກກຸງພີ່ນ້ອງເອີຍ ຕົວນີ້ເນາະ. ເອີ ແລ້ວກໍເດ້ ລຳນັ້ນກໍໄດ້ຮະ ແລ້ວກໍລຳນະເດ້ຮະ. ເອົາ ເອົາ ໄປເບິ່ງກັນອີກ. ເອົາລະນີ້ ເອີ ເອີ ເອົາ ເອົາ ເອົາເລີຍ. ໂອ້ຍ ພີ່ນ້ອງເອີຍ ສຽງຈັກກະຈັ່ນດັງສະໜັ່ນຫວັ່ນໄຫວ. ກໍຕົ້ນນີ້ ນີ້ພີ່ນ້ອງ ຈັກກະຈັ່ນເຕັມຕົ້ນເລີຍ ຍ່ຽວລົງມາໃສ່. ໂອ້ ເອົາ ໂອ້ຍ ເຮັດໄດ້ຫຼາຍບາດນີ້ ລົດໄຖນະ. ເອີ ເອົາພ້າຕັດເອົາເນາະ. ເອີຍ ມາເພຍ ໄລ່ຈັກໂຕ ໄລ່ດູ ເຈົ້າຄິດດູ ຄິດພາບກະທ່ອມອອກບໍ່? ເຈົ້າຄິດໃສ່ດູ ພາບກະທ່ອມ. ອາກາດພີ່ນ້ອງເອີຍ ຮ້ອນອີ່ຫຼີ. ພໍໃຄແຕ່ມີໜຽວຈັກກະຈັ່ນໂປຍລົງມານີ້ພີ່ນ້ອງເອີຍ. ຫຼັງຈາກນີ້ກະຊິໃຫ້ ອັນທາງບ່າວເບີຍເພິ່ນກະຊິຕິດຈັກກະຈັ່ນໜ້ອຍພີ່ນ້ອງ ຫຼັງຈາກເຮັດໂຕນີ້. ໂອ້ ໂອ້ ຈັກກະຈັ່ນເນາະ ແມ່ນມັນຫຼາຍ ຫຼາຍ ເຕັມຕົ້ນຢູ່ນີ້. ປາດໂທ້ ພີ່ນ້ອງເອີຍ ຈັກກະຈັ່ນ ໂພດໂພເນາະ. ປີນີ້ແຫຼະ ປີນີ້ຫຼາຍເນາະ. ແຕ່ລະປີບໍ່ຫຼາຍບໍ່? ບໍ່. ອັນນີ້ລຳນະ ລຳນະສ້າງເດ້ ໄດ້ອີກລຳໜຶ່ງ. ປາດໂທ້ ຈັກກະຈັ່ນພີ່ນ້ອງເອີຍ ສຽງເຕັມດົງເຕັມປ່າເລີຍ. ເອົາຫວະ? ເອີ ເອົາ ເອົາ. ດິນເຮົາແລ້ວນີ້. ຫຶ? ດິນເຮົາແລ້ວ. ໂອ້ ດິນເຈົ້າເນາະ. ສັນຍາໄດ້ເຂົາເພິ່ນ. ໂອ້ ໂດຍ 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 ເອົາ ດີແຫຼະ. ປາດໂທ້ ພີ່ນ້ອງເອີຍ ດອກຈັກກະຈັ່ນ ເຮັດອັນນັ້ນກະປະມານ 40,000 50,000 ນີ້. ເອີ ຈັບ ເອີ. ເຈົ້າຄິດເບິ່ງດູ ມັນຕ້ອງໃຊ້ຫຼາຍປານໃດ ກະຕ໊ອບຊື່ໆ ແລ້ວເຮົາກາດ ກາດໄປກາດມາຊີ້ນະ. ພໍລະ ພໍແລ້ວບໍ່? ຄັນວ່າພໍກໍຕັດອີກຈັກໜ້ອຍ ຕັດອີກເນາະ. ເອົາ ຢູ່ເທິງນາພໍເພິ່ນຈັກໜ້ອຍ. ໄປຕັດເພີ່ມອີກ ໄປ ເຮົາໄປໄລ່ເບິ່ງກ່ອນເນາະ. ເດ້ ຈຸ່ມນະມີແຕ່ຕົ້ນງາມໆ ຫະ ເດ້ ໄປເອົາ ໄປເອົາປະ ເອົາຕັດໄວ້ ເອົາຂຶ້ນລົດເລີຍ. ເອົາ ພີ່ນ້ອງເອີຍ ໃຫ້ເພິ່ນຕັດອີກຈັກສີ່ຫ້າລຳ ໄປລຳນ້ອຍໆ. ໂອ້ໂຫ ຈັກກະຈັ່ນ ພີ່ນ້ອງເອີຍ ຮ້ອນ ຮ້ອນ. ອໍ ຕົ້ນນີ້ ພຸ້ນ ພຸ້ນ ແຕກອື່ນໆຢູ່. ໂອ້ໂຫ ໂພດໂພຈັກກະຈັ່ນ ພີ່ນ້ອງເອີຍ. ພຸ້ນນະ ພຸ້ນນະ ພຸ້ນນະ. ປອດ ຊິຫຼາຍອີ່ຫຍັງກະດອກ ພີ່ນ້ອງເອີຍນີ້. ເອົ້າ ນີ້ ໄປເບິ່ງທາງຊ່າງເພິ່ນຕັດຕໍ່ເລີຍ ພີ່ນ້ອງເອີຍ. ເອີ ນີ້ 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 ເອົາໂລດນີ້ ນີ້ເນາະ. ເອີ ໃຫ້ຖືຂາທາງເທິງມັນຊື່ດອກ. ໄປໃສ່ຜ້າບັດມຸງເອົາ. ອໍ ໂທ້ ຈັກກະຈັ່ນ ພີ່ນ້ອງເອີຍ. ເບິ່ງແລ້ວກໍຕາຊິດາ ອັນນັ້ນຕາຢາກໄດ້ອີ່ຫຼີລໍ ພີ່ນ້ອງເອີຍ. ກຳນີ້ ມາກະຈາຍກໍ ນີ້ ເອົາອີກອັນນີ້ ນີ້ ຕັດເຜື່ອໄວ້. ຕິດຕໍ່ ມີຫຼາຍເດ້ ເຈາະຕົວນັ້ນກໍແລ້ວ ຫົກ ເບິ່ງ ສາມ ອັນນັ້ນຕິ ເບີ 3 ເອີ ຮອດ ນີ້ລຳນີ້ ໂອ້ ທາງນັ້ນກະອາເບີຍເປັນຄົນເອົາຂຶ້ນນະພີ່ນ້ອງ. ລະຫາປີກໄມ້ເນາະ ເອົາປີກໄມ້ໄປກາດເອົາບັດເນາະ. ເຈົ້າພໍມີບໍ່ປີກໄມ້? ປີກໄມ້ ປີກຕົວນັ້ນ ປີກເຮົາເອົາໄວ້ນີ້ກໍມີຢູ່. ອໍ ເດີຊິຊື້ນຳເລີຍ. ເອົາ ວ່າຊິຊື້ປີກໄມ້ນຳເລີຍ ເອົາເຮັດແປ້ນ ເນາະ ເນາະ ເຂົາວ່າມີກະ ເອົາ ພີ່ນ້ອງເອີຍ ທ່ານນັ້ນກໍເອົາຂຶ້ນລົດເປັນທີ່ຮຽບຮ້ອຍແລ້ວ ທາງບ່າວອາເບີຍເພິ່ນພຸ້ນ ກັບນ້ອງບິກ. ອໍ ຈັກກະຈັ່ນ ພີ່ນ້ອງເອີຍ ບ່າວອາບຸກເພິ່ນລະໄປຕີຈັກກະຈັ່ນ. ດຽວເຮົາໄປຕິດຈັກກະຈັ່ນເນາະ ຈັກໜ້ອຍເນາະ. ເອົາ ພີ່ນ້ອງເອີຍ ເຮົາມາຢູ່ໃນດົງຈັກກະຈັ່ນແລ້ວ ເຮົາຕ້ອງຕິດຈັກກະຈັ່ນ ພີ່ນ້ອງເອີຍ ບາດນີ້ກິນທ່ຽງ. ບໍ່ຄ່ອຍບໍ່ລົງມື ເດັດນີ້ ນີ້ ໄດ້ບໍ່? ເຈົ້າຄິດເບິ່ງອັນວ່າມັນພໍແລ້ວກໍເຊົາ. ບໍ່ເອົາ. ເຮົາກໍຊິໃຫ້ທາງເພິ່ນແກ່ໄປສົ່ງບ່ອນເດີ່ນນ້ອງອາເບີຍເລີຍ ພີ່ນ້ອງເອີຍ ໄປລົງຢູ່ຫັ້ນເນາະ. ໄດ້ເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ ທັງເສົາທັງໄມ້ ແລ້ວເຮົາກໍຊິໄປເອົາໄມ້ໄຜ່ຕໍ່ ພີ່ນ້ອງເອີຍ ໄມ້ໄຜ່ບ້ານມາສັບເປັນພາກ ພີ່ນ້ອງເອີຍ. ເອົາ ກະກຽມກ່ອນ ມື້ອື່ນນີ້ແຫຼະຊິໄດ້ຍໍ ພີ່ນ້ອງເອີຍ. ເພິ່ນກໍຊິໄດ້ໄປສົ່ງເຮົາຮອດເຮືອນເນາະ ພີ່ນ້ອງເນາະ ຮອດບ່ອນນ້ອງອາເບີຍ ພີ່ນ້ອງເອີຍ. ເອົາ ໂອເຄເນາະ ທຸກຄົນເນາະ ໄປພໍ້ກັນຢູ່ບ່ອນເອົາລົງເສົາເລີຍ ເດີ່ນນ້ອງອາເບີຍເລີຍ ພີ່ນ້ອງເອີຍ. ນີ້ ໂອເຄ ເອົາ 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 ຄັກແລ້ວ ພີ່ນ້ອງເອີຍ.